ມາຕໍ່ EP 3 ປະສົບການການເກີດລູກແບບເກີດເອງ ແບບເກີດທຳມະຊາດ. ສອງຄລິບຜ່ານມາແມ່ເປົ້າເວົ້າກ່ຽວກັບຄລິບ ອັນຕອນເກີດລູກຜູ້ທຳອິດ ປະສົບການການເກີດຜູ້ທຳອິດ. ຜູ້ທຳອິດນີ້ຈະທໍລະມານ ທໍລະຫົດ ເພາະວ່າຕົວເອງເຈັບດົນ ເຈັບເຫຍື່ອ ແຕ່ບໍ່ມີບັນຫາບາດແຜຫຍັງທັງນັ້ນ. ແຕ່ມາຜູ້ທີສອງ ເລີ່ມເຈັບຕອນ 12 ໂມງ 12 ໂມງກາງຄືນອີກເໝືອນເດີມ. 12 ໂມງກາງຄືນເລີ່ມມີສັນຍານ ເລີ່ມມີຮູ້ສຶກວ່າມັນເຈັບໜ່ວງໆທ້ອງ ແລ້ວນ້ຳແຕກອອກມາກໍແຕກບໍ່ຫຼາຍ. ຜູ້ທຳອິດນີ້ຕົງໄດ້ເປັນຄຸ ສອງສາມຄຸນະ ແຕ່ຜູ້ທີສອງນີ້ ແຄ່ແບບບໍ່ຮອດຄຸທີ່ນ້ຳອອກມາ ແລະ ເຮົາສາມາດຍ່າງໄປນະຫ້ອງນ້ຳໄດ້. ແຕ່ການເຈັບ ຄືຄອບຜູ້ທີສອງນີ້ ຄືແບບເຈັບແບບຊິວແຮງ. ເພາະວ່າຫຍັງ? ໜຶ່ງ ສຶກສາຂໍ້ມູນໄວ້ເບິດ ການເຈັບເຕືອນແບບໃດ ເຈັບຈິງແບບໃດ ແລະ ເຮົາຕ້ອງປະຕິບັດໂຕແບບໃດ. ແມ່ທີ່ວ່າເຈັບລູກ ເກີດລູກເອງ ຢ່າສຸໄປຢ້ານການເຈັບເກີດລູກ. ແຕ່ໃຫ້ເຮົາສຶກສາຂໍ້ມູນວ່າ ການເຈັບເຕືອນມັນຈະມີສັນຍານໃຫ້ເຮົາແບບໃດ, ເຈັບຈິງໆມີສັນຍານແບບໃດ ແລະ ອາການແບບໃດເອີ້ນວ່າເຈັບຈິງ ແລະ ເຮົາຄວນປະຕິບັດໂຕແບບໃດ. ເຮົາສຶກສາແບບນີ້ ບໍ່ຕ້ອງໄປຟັງວ່າ ໂອ້ ເຈັບແລ້ວທໍລະມານ ເຈັບແທ້ເຈັບວ່າ ເຈັບນັ້ນເຈັບນີ້ ແລ້ວໄປຄິດຢ້ານ ແລ້ວຢາກໄປບລັອກຫຼັງ. ອັນເລື່ອງບລັອກຫຼັງມັນກໍແລ້ວແຕ່ຄວາມສະດວກ ແຕ່ໃນກໍລະນີແມ່ເປົ້າຄືແບບວ່າ ເຈັບຈິງ ເຈັບເອງ ເຈັບແບບບໍ່ຕ້ອງມີຕົວຊ່ວຍໃນການລົດຄວາມເຈັບນະ ໂຄດຮູ້ສຶກແບບ ຄືເຂົາວ່າເຈັບປວດທີ່ທໍລະມານ. ເວລາລູກອອກມາປຸບ ເຈົ້າຊິໂລ່ງເລີຍ. ວົກເຂົ້າມາຕໍ່ ເຈັບຕອນ 12 ໂມງ ເລີ່ມມີສັນຍານທີ່ແບບຮູ້ສຶກວ່າເຈັບທ້ອງ ຕົວເອງດ້ວຍຄວາມທີ່ສຶກສາຂໍ້ມູນມາເປະໆ ຜູ້ທີສອງນີ້ ເອົາເຈ້ຍມາຈົດເລີຍ ມາຈົດວ່າເຈັບຕອນຈັກໂມງ ຈັກນາທີຄາຍ ແລະ ຈັກນາທີກັບມາເຈັບອີກ ແລະ ຕອນມັນຄາຍໃຫ້ເຮົາຍ່າງ ໃຫ້ເຮົາຍ່າງນະ ຄ່ອຍຍ່າງ ຍ່າງແບບຕໍ່ໄກ່ ຕໍ່ເປັດ ເປັດຍ່າງຕໍ່ກັນຫັ້ນນະ ຍ່າງຕີນຕິດໆກັນຈັ່ງຊີ້ນະ ຄ່ອຍໆຍ່າງໄປ ຄ່ອຍໆກ້າວໄປ ພໍມັນເຈັບປຸບ ໃຫ້ເຮົາຫາບ່ອນ ຢ່າສຸຍ່າງໄກຝາເດີ ໃຫ້ຍ່າງແບບວ່າໃຫ້ສາມາດຈັບຝາໄດ້ ພິງຝາໄດ້. ແມ່ເປົ້າກໍຍ່າງເຈັບຢູ່ຫັ້ນແຫຼະ ແລະ ຍ່າງຢູ່ເຮືອນຫັ້ນນະ ຜົວລູກອີ່ຫຍັງນອນ ຜູ້ທຳອິດຫັ້ນນອນເນາະ ແລະ ໂຕເອງຫັ້ນນະ ເປັນຄົນດຽວລຸກອອກມາຍ່າງຢູ່ນອກເຮືອນ ນອກຫ້ອງ ຍ່າງໆໆໄປ ເຈັບມາປຸບ ຢຸດ ຈັບຝາພິງໄວ້ ບໍ່ຊັ້ນກໍນັ່ງລົງ ຫາບ່ອນນັ່ງ ມັນຈະມີຕັ່ງ ເອົາຕັ່ງມາວາງໄວ້ ພໍມັນຄາຍຄວາມເຈັບ ຍ່າງຕໍ່ ຍ່າງຢູ່ຫັ້ນຈົນຮອດ 3 ໂມງ ແຕ່ 12 ໂມງກາງຄືນນະ ຈົນຮອດ 3 ໂມງ. ຮອດ 3 ໂມງປຸບ ຮູ້ສຶກວ່າມັນຖີ່ເຂົ້າ ຖີ່ເຂົ້າລະ ຈາກມັນເຈັບແບບ 2-3 ນາທີ ແລ້ວມັນຈຶ່ງເຈັບມາ ແລ້ວມັນແບບວ່າເຈັບແຄ່ແບບ 30 ວິ ແລ້ວມັນຄາຍ ແຕ່ເລີ່ມມາຖີ່ຂຶ້ນໄດ໋ບາດນີ້ ຊ່ວງ 3 ໂມງເລີ່ມມາຖີ່ແບບວ່າເຈັບໆມາ 45 ວິ ລະຄາຍ ຄາຍລະປະມານ 30 ວິ ເຈັບມາອີກ. ຮີບຫອບຕົວະຈ້ະ ຮີບຊວນຜົວຫອບເຄື່ອງຂຶ້ນລົດ ຊິ່ງມາໂຮງໝໍເລີຍ ຊິ່ງມາໂຮງໝໍ ພໍຮອດໂຮງໝໍປຸບ ເຂົ້າຫາໝໍ ໝໍກໍມາກວດທ້ອງ ກວດຫົວໃຈ ກວດຫຍັງຂອງລູກເນາະ. ຜົວຫັ້ນໄປແລ່ນປະກັນ ເອກະສານປະກັນສັງຄົມ ໄປກັນແຕ່ສອງຜົວເມຍ ຜົວຫັ້ນໄປແລ່ນເອກະສານປະກັນສັງຄົມ ແລະ ໂຕເອງ ຮອບນີ້ມັນເຈັບກາງເດິກ ແລ້ວບໍ່ໄດ້ຊວນຜູ້ໃດມານຳອີກ ເພາະວ່າຢູ່ເຮືອນກັນສອງຜົວເມຍ ແລ້ວກໍລູກເນາະ ກໍປະລູກສາວກົກຫັ້ນ ພໍດີຖືກຊ່ວງຫຼານຜົວມາຮຽນ ປະລູກສາວກົກຫັ້ນຢູ່ກັບຫຼານສາວຜົວ ແລ້ວໂຕເອງໄປເກີດ. ພໍໄປປຸບ 3 ໂມງ 4 ໂມງ 5 ໂມງ ເກີດ ແຄ່ແບບວ່າຄືວ່າແປັບດຽວໃດ໋ ຄືວ່າແປັບດຽວລະເກີດຊິວ ເກີດງ່າຍແຮງ. ແຕ່ເຈົ້າເອີຍ ຕອນເກີດງ່າຍ ວ່າເຈັບແປັບດຽວລະເກີດ ປາກມົດລູກເປີດ ເພາະວ່າຕອນແມ່ເປົ້າໄປຫັ້ນເປີດໄດ້ 4-5 ເຊັນແລ້ວ 5-6 ເຊັນແລ້ວ ລະໄປຫັ້ນນະ ໝໍຈະບໍ່ໃຫ້ເຮົາຍ່າງເລີຍ ເວລາເຮົາໄປຮອດໂຮງໝໍຫັ້ນນະ ໝໍຈະບໍ່ໃຫ້ເຮົາຍ່າງ ເພາະວ່າຢ້ານເຮົາເມື່ອຍ ຢ້ານເຮົາບໍ່ມີແຮງເບັ່ງ ໝໍຈະບໍ່ຄ່ອຍໃຫ້ຍ່າງ ໝໍຈະມັກໃຫ້ເຮົາແບບນອນ ນອນຖ້າຢູ່ບ່ອນເກີດນັ້ນນະ ນອນຖ້າຢູ່ຫັ້ນ ສຳລັບຜູ້ທີສອງນະ ແຕ່ຜູ້ທີໜຶ່ງນີ້ຍ່າງຈົນເມື່ອຍ ຍ່າງໄປຫາໝໍ ໝໍກໍຍັງວ່າບໍ່ທັນຮອດເກີດ ແຕ່ຜູ້ທີສອງນີ້ເປັນອີ່ຫຍັງທີ່ແບບວ່າ ໄປຮອດປຸບ ໝໍໃຫ້ນອນຖ້າຢູ່ຫ້ອງເກີດເລີຍ ລໍຕຽມເກີດເລີຍ ໝໍບໍ່ໄດ້ໃຫ້ເຮົາວ່າມາລຸກຍ່າງເພື່ອໃຫ້ມົດລູກເປີດໄວ ເພາະວ່າເຂົາຢ້ານເຮົາເມື່ອຍເຮົາຫຍັງ ແລະອີກຢ່າງໜຶ່ງແມ່ເປົ້າໄປຜູ້ທີສອງນີ້ ລູກເປີດຢູ່ 5-6 ເຊັນແລ້ວ ກໍນອນຟັງ ແລ້ວກໍຕິດຕາມອາການອີ່ຫຍັງຫັ້ນ ແປັບດຽວ ຫຼັງຈາກເອກະສານອີ່ຫຍັງທຸກຢ່າງແລ້ວ ຕົວເອງຫັ້ນໄປຢູ່ຫ້ອງຄອດລະ ແທບບໍ່ເຫັນກັນ ຜົວເມຍ ມາເຫັນຜົວແຕ່ຕອນມາສົ່ງເອກະສານໃຫ້ໝໍ ແລ້ວກໍກັບໄປຈ້ຳປະກັນໃໝ່ ແລ້ວກໍໃຊ້ຜົວເອົານ້ຳມາໃຫ້ ເພາະວ່າຕ້ອງມີຕຸກນ້ຳດື່ມ ເພື່ອວ່າໝໍເອົາໄປແລ້ວໝໍຈະລ້າງເລືອດລ້າງຫຍັງເຮົາເນາະ ເຮົາຫິ້ວຕຸກນ້ຳໄປນຳ ເອົາເຄື່ອງຕຽມເກີດຫັ້ນມາ ເທົ່ານັ້ນ ນອກນັ້ນຜົວອອກໄປຢູ່ທາງນອກ ແລ້ວຕົວເອງນະຕ້ອງເກີດເອງ ຢູ່ໃນຫ້ອງກັບໝໍ. ຕອນເກີດຜູ້ທີສອງນີ້ ມາທໍລະຫົດຕອນຫຍິບ ໂຄດດົນ ຫຍິບອີ່ຫຍັງແບບວ່າ ຍັງບໍ່ແລ້ວຫວາ ແມ່ເປົ້າຫຍິບຫັ້ນນະ ຜູ້ທີສອງນີ້ ສັກຢາມຶນ ຜູ້ທີສອງນີ້ຫຍິບຈົນແບບວ່າໄດ້ສັກຢາມຶນສອງເທື່ອ ແບບວ່າຕອນເກີດ ຕອນລູກອອກມາທຳອິດອີ່ຫຍັງແລ້ວ ແບບວ່າເຂົາເຈົ້າດຶງພົກດຶງຫຍັງອອກມາແລ້ວຫັ້ນນະ ໝໍຈະຫຍິບແມ່ນບໍ່? ແຕ່ເວລາຫຍິບນີ້ນະ ຄືດົນ ດົນແຮງຈົນວ່າຢາມຶນຮອບແລກເບິດລິດ ເຮັດໃຫ້ຮູ້ສຶກເວລາໝໍຫຍິບລະ ເຈັບອີກຮອບ ຖາມໝໍວ່າຍັງບໍ່ແລ້ວຫວາ ໝໍວ່າຍັງ ຫຍິບລະອຽດໃຫ້ເດີ ໂດຍຂອບໃຈ ແລ້ວໝໍກໍສັກຢາມຶນອີກຮອບທີສອງ ຫຍິບໄປອີກ ການຫຍິບແມ່ເປົ້າຫັ້ນນະ ຢາກວ່າ 40 ຫາ 45 ນາທີ ຊົ່ວຊິແລ້ວ ຊຶ່ງຕອນເກີດຜູ້ທຳອິດນີ້ນະ ບໍ່ໄດ້ຫຍິບດົນຂະໜາດນັ້ນ ຄືວ່າຫຍິບແປັບດຽວແລ້ວ ໄດ້ອອກມານອກແລ້ວ ມາຫາໝໍຂ້າງນອກແລ້ວ ແຕ່ຫຍິບຜູ້ທີສອງນີ້ ຢາກວ່າດົນແຮງ ດົນແບບວ່າຈົນຢາມຶນເບິດ ແລ້ວມັນມາຜິດຫຼັງເຮົາຫຍິບອີ່ຫຍັງແລ້ວເນາະ. ລູກແຕ່ລະຄົນນີ້ແມ່ເປົ້າຕ້ອງບອກວ່າ ແມ່ເປົ້າບໍ່ໄດ້ນອນໂຮງໝໍຈັກຄົນ ແຄ່ມາພັກຟື້ນຮ່າງກາຍ 3-4 ຊົ່ວໂມງ ແລ້ວອອກກັບມາເຮືອນ. ຄືຜູ້ທີສອງນີ້ເກີດ 5 ໂມງ 5 ໂມງ ແລ້ວມານອນພັກຟື້ນຢູ່ຫ້ອງ ບ່ອນທາງນອກທີ່ວ່າໝໍໃຫ້ນອນນັ້ນ ອີ່ຫຍັງເກາະ ນອນຢູ່ລໍ້ຍູ້ຫັ້ນນະ ແລ້ວລູກດູດເອິກ ກິນນົມຢູ່ເອິກເຮົາຫັ້ນນະ ພັກຟື້ນຢູ່ຫັ້ນ 1 ຊົ່ວໂມງ ແລ້ວກໍໄປຫ້ອງ ຜະເອີນຕອນຜູ້ທີສອງນີ້ບໍ່ມີຫ້ອງພິເສດ ໄດ້ຢູ່ຫ້ອງລວມ ພັກຟື້ນຢູ່ຫ້ອງລວມແຕ່ 8 ໂມງຫາ 2 ໂມງສວຍ ພາກັນວິ່ງເຕັ້ນຂໍໝໍອອກມາຢູ່ເຮືອນ. ແລ້ວມັນກໍຈະມີບາດແຜ ບັນຫາກໍຄືເຈັບ ເກີດລູກມາແລ້ວ ຜູ້ທຳອິດນີ້ເກີດມານີ້ ມື້ທີສອງທີສາມນີ້ແບບບໍ່ຮູ້ສຶກເຈັບຫຍັງແລ້ວ ມື້ທີສາມນີ້ແບບວ່າບໍ່ມີຄວາມເຈັບຫຍັງແລ້ວ ແຕ່ຜູ້ທີສອງນີ້ເຈັບ ເຈັບແບບວ່າຄືຕອນເຮົາເກີດລູກໃໝ່ໆ ຕອນມື້ທຳອິດຕົວເອງເຈັບ ຕົວເອງກໍຍັງຄິດວ່າແບບ ໄປຫາກໍເກີດລູກເດ ມັນກໍຊິເຈັບແດ່ ເພາະວ່າເຮົາແຫກ ແລະອີກຢ່າງໜຶ່ງໝໍຫຍິບດົນ ຕົວເອງກໍເຈັບ ກໍອົດ ອົດ ອົດ ແລ້ວກໍວ່າມັນຄືເຈັບຜິດປົກກະຕິແທ້ ບວກກັບຜູ້ທີສອງນີ້ແມ່ເປົ້າບໍ່ຢູ່ໄຟ ບໍ່ຢູ່ໄຟເພາະວ່າຕົວເອງມີຢາກິນ ບວກກັບຕົວເອງມີຢາພິມສະໝຸນໄພແທນການຢູ່ໄຟກິນ ແລະຕົວເອງຈະບໍ່ຢູ່ໄຟ ບໍ່ຢາກທໍລະມານຢູ່ໄຟຄືຕອນລູກຄົນທຳອິດ ກໍຕັ້ງປະນິພານໄວ້ຊິບໍ່ຢູ່ໄຟ ກໍຄິດວ່າ ໂອ້ ມັນເຈັບບາດແຜນີ້ ຍ້ອນບໍ່ຢູ່ໄຟບໍ ກໍໃຫ້ຜົວໄປຊື້ຕັ່ງຫວາຍມາ ແລ້ວເອົາຖ່ານໃສ່ທາງກ້ອງ ແລ້ວກໍນັ່ງຕັ່ງຫວາຍຮຸມ ຕອນນັ່ງຮຸມມັນກໍຄືໄຄໆແດ່ ບໍ່ເຈັບ. ດຽວເວລາເບິດ ມາຕໍ່ EP 2 EP 4 ນະ.